ກີດຂ່າວສະເທືອນຂວັນສັງຄົມ, ເດັກນ້ອຍຜູ້ຍິງ ພໍ່ແມ່ແຍກທາງກັນ, ລູກໄປຢູ່ນຳພໍ່, ພໍ່ໄປມີເມຍໃໝ່, ຖືກແມ່ລ້ຽງໃຈຮ້າຍທຳຮ້າຍຮ່າງກາຍຈົນເສຍຊີວິດ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄື ເປັນຂ່າວສະເທືອນຂວັນສັງຄົມ, ເດັກນ້ອຍຜູ້ຍິງ ພໍ່ແມ່ແຍກທາງກັນ ແລະກະລູກໄປຢູ່ນຳພໍ່, ພໍ່ໄປມີເມຍໃໝ່, ຫຼັງຈາກນັ້ນກໍຄືແມ່ລ້ຽງ ກໍຄືເປັນຄົນໃຈຮ້າຍທຳຮ້າຍຮ່າງກາຍລູກຈົນເສຍຊີວິດ, ເຊິ່ງກາຍເປັນຂ່າວທີ່ໂດ່ງດັງໃນປັດຈຸບັນ, ມີການແຊ ແລະກະມີການວິພາກວິຈານຄ່ອນຂ້າງທີ່ຈະຫຼາຍ. ເນື້ອໃນຂອງຂ່າວໄດ້ມາຈາກເຟສບຸກ ສອນ GPS. ເນື້ອໃນຂອງໂພສລະບຸວ່າ ເລື່ອງລາວນີ້ເປັນເລື່ອງລາວສະເທືອນໃຈຂອງຜູ້ຄົນທັງປະເທດ, ຜົວເມຍຄູ່ໜຶ່ງແຍກທາງກັນ, ລູກແມ່ນອາໄສຢູ່ກັບພໍ່ ແລະກະພໍ່ໄປມີເມຍໃໝ່. ດ້ວຍຄວາມຍາກຈົນ, ພໍ່ຈຶ່ງໄດ້ອອກຈາກບ້ານໄປຫາເງິນເພື່ອລ້ຽງດູຄອບຄົວ. ກວ່າຈະກັບມາຮອດເຮືອນໃນແຕ່ລະວັນກໍຄືຄ່ຳມືດ. ແຕ່ການທີ່ພໍ່ອອກຈາກເຮືອນໄປແຕ່ລະຄັ້ງ, ລູກຕ້ອງອາໄສຢູ່ກັບແມ່ລ້ຽງຕາມລຳພັງ, ເຊິ່ງແມ່ລ້ຽງມັກຈະທຸບຕີທຳຮ້າຍຮ່າງກາຍໂດຍຕະຫຼອດ. ແຕ່ທຸກຄັ້ງລູກກໍບໍ່ກ້າທີ່ຈະເລົ່າສູ່ພໍ່ຟັງ, ຍ້ອນວ່າຢ້ານແມ່ລ້ຽງຕີ, ເພາະວ່າແມ່ລ້ຽງເຄີຍຂົ່ມຂູ່ເອົາໄວ້. ທຸກຄັ້ງທີ່ພໍ່ອອກໄປເຮັດວຽກ, ຍິງສາວກໍຈະຢູ່ກັບແມ່ລ້ຽງຕາມລຳພັງ. ຖ້າແມ່ລ້ຽງໃຊ້ວຽກບໍ່ໄດ້ດັ່ງໃຈ, ກໍຈະທຸບຕີຢູ່ເລື້ອຍໆ ຈົນໄດ້ຮັບບາດເຈັບສາຫັດເລື້ອຍໆ. ຍ້ອນແມ່ລ້ຽງໃຊ້ຂອງແຂງ ກໍຄືທຸບໄປທີ່ຮ່າງກາຍ ແລະກະບໍລິເວນຫົວ. ຫຼັງຈາກນັ້ນ ພໍ່ກໍໄດ້ນຳລູກສາວໄປສົ່ງທີ່ໂຮງໝໍຈົນເຖິງຂັ້ນນັ້ນ ລູກສາວກໍຍັງບໍ່ກ້າທີ່ຈະບອກເລື່ອງລາວທັງໝົດທີ່ເກີດຂຶ້ນສູ່ພໍ່ຟັງ ວ່າອາການບາດເຈັບໜັກນັ້ນເກີດຂຶ້ນຈາກສິ່ງໃດ. ຈົນກະທັ່ງພໍ່ທົນບໍ່ໄຫວ ແລະໄດ້ເຮັດທຸກວິທີທາງເພື່ອທີ່ຈະຫຼອກລໍ້ຖາມເອົາຄວາມຈິງຈາກປາກຂອງລູກ, ຈົນກະທັ່ງລູກສາວຕັດສິນໃຈທີ່ຈະເລົ່າຄວາມຈິງທີ່ໜ້າຫົດຫູ່ສູ່ພໍ່ຟັງ ວ່າຖືກແມ່ລ້ຽງທຸບຕີມາໂດຍຕະຫຼອດ, ໂດຍແມ່ລ້ຽງໄດ້ໃຊ້ຂອງແຂງຟາດໄປທົ່ວຮ່າງກາຍ ແລະບໍລິເວນຫົວຫຼາຍຄັ້ງ. ຫຼັງຈາກທີ່ເດັກຍິງໄດ້ເລົ່າຄວາມຈິງສູ່ພໍ່ຟັງບໍ່ນານ, ເດັກຍິງກໍໄດ້ຄ່ອຍໆສິ້ນໃຈໄປຢ່າງສະຫງົບ, ໃນຂະນະທີ່ສາຍອອກຊີເຈນກໍຊ່ວຍຫຍັງບໍ່ໄດ້. ຫຼັງຈາກເລື່ອງລາວນີ້ຖືກເຜີຍແຜ່ລົງໃນໂລກໂຊຊຽວຂອງລາວ, ຜູ້ຄົນທີ່ເຫັນ ແລະກະຮັບຮູ້ເຫດການກໍເຂົ້າໄປສະແດງຄວາມຄິດຄວາມເຫັນຈຳນວນຫຼາຍ ແລະກະວິພາກວິຈານຄົນທີ່ເປັນແມ່ລ້ຽງຄົນດັ່ງກ່າວ, ເຊິ່ງພາບຂອງເດັກຍິງຄົນນີ້ກຳລັງຖືກນຳສະເໜີຢ່າງແຜ່ຫຼາຍຜ່ານແຟນເພຈຂ່າວຕ່າງໆເນາະ. ອັນນີ້ກໍຄືເນື້ອໃນຂອງຂ່າວ, ຄືເປັນຂ່າວທີ່ຫົດຫູ່ໃຈເນາະ, ອາຍຸກໍຍັງນ້ອຍ ແຕ່ວ່າມາເສຍຊີວິດຍ້ອນວ່າຖືກແມ່ລ້ຽງທຳຮ້າຍຮ່າງກາຍ. ອັນນີ້ຕາມເນື້ອໃນຂອງຂ່າວທີ່ວ່າເກີດຂຶ້ນໃນໂຊຊຽວຕອນນີ້, ກໍຄືເຮົາເອົາເນື້ອໃນຂອງຂ່າວມາອ່ານສູ່ຟັງ, ແຕ່ຄວາມຈິງນັ້ນເປັນແນວໃດນີ້ຍັງບໍ່ໄດ້ມີການຢັ້ງຢືນ 100% ເທື່ອ. ໃນຄວາມຈິງນີ້ມັນຊິອອກມາແບບໃດກໍຍັງບໍ່ຮູ້, ຕ້ອງລໍຖ້າຄວາມຄືບໜ້ານຳກັນ. ຖ້າວ່າເປັນການທຳຮ້າຍຮ່າງກາຍຈົນເສຍຊີວິດ, ແນ່ນອນລະ ຜູ້ທີ່ລົງມືທຳຮ້າຍຮ່າງກາຍກໍຕ້ອງໄດ້ຮັບໂທດທາງກົດໝາຍເນາະ. ເຊິ່ງວ່າຖ້າວ່າມັນມີຂໍ້ມູນເພີ່ມເຕີມກ່ຽວກັບເລື່ອງນີ້, ທາງລາຍການຂອງເຮົາຈະມາອັບເດດເພີ່ມເຕີມໃຫ້ຟັງເນາະ. ແຕ່ວ່າຕອນນີ້ເນື້ອໃນຂອງຂ່າວມີສະເພາະເທົ່ານີ້. ຕອນນີ້ກໍຕ້ອງຮັບຟັງລອງເບິ່ງ ຖ້າວ່າແມ່ລ້ຽງເພິ່ນມີການເປີດເຜີຍຂໍ້ມູນ ຫຼືວ່າຫຍັງອີກດ້ານໜຶ່ງ ກໍຈະມານຳສະເໜີໃຫ້ທ່ານຜູ້ຊົມໄດ້ຮັບຮູ້ຮັບຟັງນຳກັນ. ແລະ ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືເຈົ້າໜ້າທີ່ຕຳຫຼວດມ້າງກຸ່ມແກ້ງນັກເລງ ແລະກະອັນທະພານ ປຸ້ນຊັບຊິງຊັບ ແລະກະລັກຊັບປະຊາຊົນ. ລ່າສຸດເຈົ້າໜ້າທີ່ສາມາດກັກຕົວໄດ້ທັງໝົດແມ່ນ 16 ຄົນ. ເນື້ອໃນຂອງຂ່າວໄດ້ມາຈາກແຟນເພຈຄວາມສະຫງົບ ຫຼືວ່າ Lao Security News. ເຈົ້າໜ້າທີ່ຕຳຫຼວດພະແນກຕຳຫຼວດສືບສວນສອບສວນຄະດີອາຍາ ປກສ ນະຄອນຫຼວງວຽງຈັນ ໃຫ້ຮູ້ວ່າ ໃນວັນທີ 19 ມັງກອນ 2026 ທີ່ຜ່ານມາ, ເຈົ້າໜ້າທີ່ພະແນກຕຳຫຼວດສືບສວນສອບສວນຄະດີອາຍາ ຫ້ອງຕຳຫຼວດກອງບັນຊາການ ປກສ ນະຄອນຫຼວງວຽງຈັນ ໄດ້ຮັບແຈ້ງຈາກ ປກສ ເມືອງຈັນທະບູລີ ວ່າມີເຫດການຄົນຮ້າຍປຸ້ນຊັບຂອງປະຊາຊົນຢູ່ບໍລິເວນຮ້ານອາຫານສາມແຍກປາກປ່າສັກ ຕັ້ງຢູ່ບ້ານສີຖານ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ຈາກນັ້ນເຈົ້າໜ້າທີ່ພະແນກຕຳຫຼວດສືບສວນສອບສວນ ປກສ ຈັນທະບູລີ ໄດ້ລົງກວດກາສະຖານທີ່ເກີດເຫດ. ຜ່ານການກວດກາຮູບພາບຈາກກ້ອງວົງຈອນປິດຢູ່ບໍລິເວນສະຖານທີ່ເກີດເຫດ ຈຶ່ງຮູ້ວ່າ ໃນເວລາ 20 ໂມງ 50 ນາທີ ຂອງວັນທີ 19 ມັງກອນ 2026 ໄດ້ມີກຸ່ມຄົນຮ້າຍໃຊ້ງ່າວຟັນໃສ່ປະຊາຊົນ ແລ້ວປຸ້ນເອົາໂທລະສັບມືຖືໄປ. ຈາກນັ້ນກຸ່ມຄົນຮ້າຍໄດ້ເອົາຕົວຫຼົບໜີໄປ ແລະ ໃນໄລຍະດຽວກັນນີ້ ໃນວັນທີ 12 ມັງກອນ 2026 ເຈົ້າໜ້າທີ່ພະແນກຕຳຫຼວດສືບສວນສອບສວນຄະດີອາຍາ ຫ້ອງຕຳຫຼວດ ປກສ ນະຄອນຫຼວງວຽງຈັນ ໄດ້ຮັບແຈ້ງຈາກ ປກສ ເມືອງສີໂຄດຕະບອງ ວ່າມີເຫດການລັກສະນະເລື່ອງຂອງລັກຊັບຊິງຊັບຢູ່ວັດໄຕນ້ອຍ ລັດຕະນະມົງຄຸນ ຕັ້ງຢູ່ບ້ານໜອງສະໂນຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ແລະ ໃນວັນທີ 3 ກຸມພາ 2026 ເວລາປະມານ 16 ໂມງ ເຈົ້າໜ້າທີ່ພະແນກຕຳຫຼວດສືບສວນສອບສວນຄະດີອາຍາ ຫ້ອງຕຳຫຼວດກອງບັນຊາການນະຄອນຫຼວງວຽງຈັນ ໄດ້ຮັບແຈ້ງຈາກ ປກສ ຈັນທະບູລີ ວ່າມີເຫດການຄົນຮ້າຍປຸ້ນຊັບຢູ່ເຂດປ້ຳນ້ຳມັນເກົ່າ ຕັ້ງຢູ່ບ້ານອຸບໂມງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ພາຍຫຼັງໄດ້ຮັບຂ່າວ ກໍຄືຈາກແຫຼ່ງຂ່າວ ຈຶ່ງໄດ້ຮີບຮ້ອນລົງເກັບກຳຂໍ້ມູນ ໂດຍສົມທົບກັບກອງບັນຊາການ ປກສ ເມືອງຈັນທະບູ ບູລີ, ກອງບັນຊາການ ປກສ ເມືອງສີໂຄດຕະບອງ ແລະກະກົມຕຳຫຼວດສືບສວນສອບສວນ, ກົມໃຫຍ່ຕຳຫຼວດກະຊວງປ້ອງກັນຄວາມສະຫງົບ ມາແຕ່ວັນທີ 14 ມັງກອນ ຫາວັນທີ 4 ກຸມພາ 2026 ຈຶ່ງສາມາດກັກຕົວຜູ້ທີ່ວ່າມີສ່ວນພົວພັນໃນການກໍ່ເຫດທັງໝົດແມ່ນ 16 ຄົນ, ເຊິ່ງວ່າມີຜູ້ຍິງໜຶ່ງຄົນ. ຜ່ານການສືບສວນສອບສວນ, ພວກກ່ຽວຈຳນວນ 16 ຄົນໄດ້ຮັບສາລະພາບວ່າ ພວກກ່ຽວແມ່ນມັກຈັບກຸ່ມກັນຂັບຂີ່ລົດຈັກເລາະໃນເວລາກາງຄືນຢູ່ໃນຂອບເຂດນະຄອນຫຼວງວຽງຈັນ ເປັນຕົ້ນແມ່ນເຂດແຄມຂອງ, ເຂດປະຕູໄຊ, ຂີ່ລົດຈັກເລາະແຕ່ລະຄັ້ງມີປະມານ 8 ຫາ 10 ຄັນຂຶ້ນໄປ ແລ້ວກໍພາກັນກໍ່ເຫດປຸ້ນຊັບ, ການລັກຊັບ ແລະກະການຊິງຊັບ ໂດຍນຳໃຊ້ມີດ, ໃຊ້ງ່າວເປັນອາວຸດ, ປຸ້ນຈີ້ບັງຄັບເອົາໂທລະສັບ, ເອົາເງິນ ແລະກະຊັບສິນມີຄ່າ ແລະກໍ່ເຫດໄລ່ຕີກັນຕາມທີ່ພາບປາກົດຕາມສື່ສັງຄົມອອນລາຍ. ປັດຈຸບັນຄະດີດັ່ງກ່າວ ເຈົ້າໜ້າທີ່ພວມດຳເນີນຕາມລະບຽບກົດໝາຍ ແລະກະສ່ວນຜູ້ທີ່ວ່າຖືກຊັດທອດ ກະຄືມີສ່ວນຮ່ວມພົວພັນໃນການກໍ່ເຫດ, ເຈົ້າໜ້າທີ່ຈະສືບຕໍ່ໃນການກັກຕົວພວກກ່ຽວມາດຳເນີນຄະດີຕາມກົດໝາຍຕໍ່ໄປ. ອັນນີ້ຄືເນື້ອໃນຂອງຂ່າວເນາະ, ປາກົດການຫຍໍ້ທໍ້ໃນລັກສະນະແບບນີ້ນີ້ ນັບວັນນັບເພີ່ມຂຶ້ນໃນບ້ານເຮົາ. ຜູ້ໃດທີ່ວ່າເສບສື່ ຫຼືວ່າເສບຂ່າວໃນຂອງບ້ານເຮົາ ກໍຈະເຫັນວ່າປາກົດການຫຍໍ້ທໍ້ໃນລັກສະນະເລື່ອງຂອງການປຸ້ນຈີ້ຊິງຊັບ, ການຊິງຊັບສິນມີຄ່ານີ້ ຄ່ອນຂ້າງທີ່ຈະເພີ່ມຂຶ້ນຫຼາຍ ແລະກໍເປັນປາກົດການຫຍໍ້ທໍ້ທີ່ຄວນຈະໄດ້ຮັບການແກ້ໄຂຢ່າງວ່ອງໄວ, ເພາະວ່າໂຕນີ້ມັນກະທົບກັບການໃຊ້ຊີວິດຂອງປະຊາຊົນທົ່ວໄປ, ໂດຍສະເພາະໃນຂອບເຂດຕົວເມືອງນະຄອນຫຼວງວຽງຈັນ. ຄືການເດີນທາງໃນເວລາກາງຄືນ ຕອນນີ້ມັນເໝືອນວ່າຈະບໍ່ປອດໄພປານໃດ, ມັນຕ່າງຈາກເມື່ອກ່ອນຄ່ອນຂ້າງທີ່ຈະຫຼາຍ. ຄືເວລາກາງຄືນ ຂະໜາດໃຈກາງເມືອງແຖວປະຕູໄຊ ຫຼືວ່າເຂດຕົວເມືອງໃຫຍ່ໆເນາະ, ເຂດໃຈກາງເມືອງນະຄອນຫຼວງວຽງຈັນ ຍັງເກີດປາກົດການຫຍໍ້ທໍ້ໃນລັກສະນະແບບນີ້. ການໃຊ້ບໍລິການຂົນສົ່ງສາທາລະນະກໍບໍ່ແມ່ນທາງເລືອກທີ່ດີ, ໂດຍສະເພາະພວກແທັກຊີທີ່ອາດຈະບໍ່ໄດ້ມີການລົງທະບຽນທີ່ຖືກຕ້ອງແບບນີ້ນະ, ກະຫຼາຍຄັ້ງທີ່ເຮົາເຫັນຂ່າວທີ່ເກີດຂຶ້ນຈາກແທັກຊີທີ່ລ່ວງລະເມີດຜູ້ໂດຍສານ ຫຼືວ່າຊິງຊັບຜູ້ໂດຍສານເນາະ. ສາເຫດທີ່ພາໃຫ້ເກີດປາກົດການລັກສະນະແບບນີ້ ກໍຄືເລື່ອງຂອງການປຸ້ນຈີ້ຊິງຊັບທີ່ວ່າເກີດຂຶ້ນໃນສັງຄົມມັນຫຼາຍຂຶ້ນ ກໍຍ້ອນວ່າມັນມາຈາກຫຼາຍປັດໄຈເນາະ. ປັດໄຈທີໜຶ່ງແນ່ນອນກໍຄືເລື່ອງຂອງບັນຫາຢາເສບຕິດທີ່ວ່າແຜ່ລະບາດໜັກ ແລະກະຍັງມີແນວໂນ້ມທີ່ຈະເກີດຂຶ້ນອີກ ຫຼືວ່າເພີ່ມຂຶ້ນອີກ ສຳລັບເລື່ອງຂອງປາກົດການຫຍໍ້ທໍ້ທີ່ວ່າເລື່ອງຂອງການປຸ້ນຈີ້ຊິງຊັບ ສ່ວນໜຶ່ງກໍມາຈາກບັນຫາເລື່ອງຂອງຢາເສບຕິດທີ່ລະບາດໜັກໃນປັດຈຸບັນ ແລະຕໍ່ມາກໍຈະເປັນບັນຫາຜູ້ທີ່ວ່າຕິດເກມ ແລະກະການພະນັນອອນລາຍ ກໍຄືຕ້ອງການເງິນດ່ວນໃນການທີ່ຈະມາໃຊ້ເຕີມເຊີໃນການທີ່ຈະຫຼິ້ນເລື່ອງຂອງເກມອອນລາຍ ແລະກະລົງພະນັນອອນລາຍ ບໍ່ວ່າຈະເປັນຜົນບອນ ຫຼືວ່າຫຍັງຕ່າງໆ ລວມທັງປັ່ນສະລັອດ ແລະຕໍ່ມາກໍຈະເປັນບັນຫາຈາກຜູ້ວ່າງງານ ແລະກະຂາດລາຍໄດ້. ອັນນີ້ເປັນເລື່ອງປົກກະຕິຢູ່ແລ້ວ, ເວລາບໍ່ມີວຽກເຮັດງານທຳກໍຈະບໍ່ມີລາຍໄດ້, ບໍ່ມີລາຍໄດ້ແຕ່ມີຄ່າໃຊ້ຈ່າຍ ຈຳເປັນຕ້ອງໄດ້ດີ້ນລົນເຮັດທຸກວິຖີທາງເພື່ອທີ່ຈະເອົາຊີວິດລອດໃນແຕ່ລະວັນ, ລວມທັງການປຸ້ນຈີ້ຊິງຊັບກໍຕ້ອງໄດ້ເຮັດເພື່ອໃຫ້ຕົວເອງມີຊີວິດລອດໃນແຕ່ລະວັນ. ເລື່ອງນີ້ຖ້າບໍ່ແກ້ໄຂຈິງຈັງ, ລາວເຮົາອາດຈະນັບມື້ກາຍເປັນບ້ານປ່າເມືອງເຖື່ອນ ແລະກະຫາຄວາມປອດໄພຄ່ອນຂ້າງທີ່ຈະຍາກເນາະ. ເຊິ່ງວ່າຕອນນີ້ເຮົາເອງກະເຫັນລະປາກົດການຫຍໍ້ທໍ້ຕ່າງໆ ທີ່ວ່າມັນເກີດຂຶ້ນຫຼາຍໃນສັງຄົມ, ບໍ່ວ່າຈະເປັນເລື່ອງຂອງການປຸ້ນຈີ້ຊິງຊັບ, ເລື່ອງຂອງການທຳຮ້າຍຮ່າງກາຍຕ່າງໆເນາະ, ກະນັບມື້ນັບເຫັນຫຼາຍຂຶ້ນ. ສະນັ້ນຕ້ອງໄດ້ເອົາໃຈໃສ່ເພີ່ມເຕີມ ແລະກະແກ້ໄຂບັນຫານີ້ຢ່າງຈິງຈັງ. ຖ້າບໍ່ແກ້ນີ້ແນ່ນອນລະ ນັບວັນເປັນຕາຢ້ານສຳລັບບ້ານເຮົາ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.